ສະບາຍດີທຸກຄົນ, ມື້ນີ້ນາງເຂົ້າຄົວອີກແລ້ວ ມາເຮັດຊຸບໜໍ່ໄມ້ນຳກັນ. ຊຸບໜໍ່ໄມ້ນີ້ທຸກຄົນອາດຈະເຮັດເປັນ, ແຕ່ລະຄົນແຕ່ລະສູດກໍຈະແຕກຕ່າງກັນໄປ. ມື້ນີ້ນາງກໍຈະມາເຮັດຊຸບໜໍ່ໄມ້ໃຫ້ທຸກຄົນເບິ່ງ ວ່າຈະຄືຂອງທຸກຄົນເຮັດບໍ່. ມາເລີ່ມກັນເລີຍ. ກ່ອນອື່ນໝົດກໍມາຈີກ ຫຼືວ່າມາຊອຍໜໍ່ໄມ້ໃຫ້ເປັນເສັ້ນເປັນເສັ້ນ ແລ້ວກໍເອົາມາຕົ້ມຈົນໃຫ້ໜໍ່ໄມ້ຈືດ. ນາງຈະຕົ້ມໄປປະມານສອງນ້ຳ. ໜໍ່ໄມ້ນີ້ຈະໃສ່ໜໍ່ໄມ້ຫຍັງກໍໄດ້ ຕາມຄວາມສະດວກຂອງແຕ່ລະຄົນ. ມື້ນີ້ຂ້ອຍກໍໄດ້ໜໍ່ໄມ້ຄ້າຍໆຄືໜໍ່ໄມ້ພາງບ້ານເຮົາ ແຕ່ວ່າເກີດຢູ່ອາເມລິກາ. ຫຼັງຈາກຕົ້ມຈືດດີແລ້ວ ກໍເອົານ້ຳຢານາງ ແລະ ໜໍ່ໄມ້ໃຫ້ມາຕົ້ມເຂົ້າກັນ. ຕົ້ມໄປຕົ້ມໄປໃຫ້ມັນໄດ້ສີນີ້ເລີຍ. ໃນລະຫວ່າງທີ່ຖ້າຕົ້ມໜໍ່ໄມ້ ນາງກໍມາຈີ່ຫົວກະທຽມ, ຫົວຜັກບົ່ວ, ໝາກເຜັດ ແລະ ຂີງ. ຫຼັງຈາກທີ່ຈີ່ແລ້ວ ນາງກໍຈະມາຕຳທຸກຢ່າງລວມກັນ. ຕຳທຸກຢ່າງລວມກັນແລ້ວ ໜໍ່ໄມ້ກໍຕົ້ມສຸກແລ້ວ. ຕັກເອົາເຄື່ອງທີ່ຕຳແລ້ວລົງມາໃສ່. ຫຼັງຈາກນັ້ນກໍມາຕຳໝາກງາຂົ້ວແລ້ວ. ຕຳພໍຫຍາບໆ ບໍ່ໃຫ້ຕຳແຫຼກຕຳແຫຼວເກີນໄປ. ຕຳແຫຼກແລ້ວປະໄວ້ກ່ອນ. ຫຼັງຈາກນັ້ນກໍມາປຸງໃສ່ປາແດກ, ແປ້ງນົວ, ເກືອ ແລະ ນ້ຳປາ. ປະລິມານວ່າໃສ່ເຄື່ອງປຸງເທົ່າໃດໃຫ້ກະເອົາ. ຫຼັງຈາກນັ້ນກໍມາຄົນທຸກຢ່າງໃຫ້ເຂົ້າກັນ ແລ້ວກໍຊີມຈາງຊີມເຄັມເບິ່ງ ບໍ່ພໍຫຍັງກໍຕື່ມໃສ່. ຫຼັງຈາກທີ່ຊີມພໍດີແລ້ວ ກໍເອົາໝາກງາທີ່ຕຳໄວ້ໃຫ້ລົງມາໃສ່ ແລ້ວກໍຄົນທຸກຢ່າງໃຫ້ເຂົ້າກັນອີກເທື່ອໜຶ່ງ. ຫຼັງຈາກທີ່ຄົນໝາກງາໃສ່ລຽບຮ້ອຍ ແລ້ວກໍຈະໄປຊອຍຜັກຫອມ. ຜັກຫອມນີ້ຈະໃສ່ຜັກຫອມປ້ອມ, ຫອມບົ່ວ, ໃສ່ຜັກແພ້ວນຳແຮ່ງແຊບ. ມື້ນີ້ຂ້ອຍມີແຕ່ຜັກຫອມປ້ອມ, ຂ້ອຍກໍຊອຍແຕ່ຫອມປ້ອມມາໃສ່ ແລ້ວກໍຄົນທຸກຢ່າງໃຫ້ເຂົ້າກັນ ແລ້ວກໍເປັນອັນແລ້ວເດີທຸກຄົນ. ໜໍ່ໄມ້ຂອງຂ້ອຍກໍຈະປະມານນີ້ເລີຍ. ຄືຂອງທຸກຄົນເຮັດບໍ່? ແຕກຕ່າງແບບໃດກໍຄອມເມັນມາໃຫ້ອ່ານແດ່ ວ່າຄືກັບຂອງທຸກຄົນເຮັດບໍ່? ມາ ມາກິນເຂົ້ານຳກັນເດີທຸກຄົນ.